ສ່ໝ້ຽງເບິ່ງ. ອໍ ມີແຕ່ເຜັດ ແຕ່ໝາກຂາມບໍ່ມີ. ແມ່ນຫຍັງໝາກຂາມ ພາສາເຈົ້າເອີ້ນຫຍັງ? ບໍ່. ມື້ນີ້ກໍຖືວ່າໂຊກດີອີກເທື່ອໜຶ່ງພີ່ນ້ອງ ໄດ້ເຂົ້າມາບ້ານລາກພີ່ນ້ອງ. ອັນນີ້ເປັນບ້ານລາກທີ່ຢູ່ຝັ່ງແຄມນ້ຳເຊບັງຫຽງພີ່ນ້ອງ. ອັນນີ້ຈະເປັນບ້ານລາກ ບ້ານລາກໃຕ້ພີ່ນ້ອງ. ບ້ານລາກນີ້ຈະມີສາມບ້ານນະພີ່ນ້ອງ ລາກໃຕ້ ລາກເໜືອ ແລ້ວກໍລາກກາງ. ອັນນີ້ຖືວ່າເປັນບ້ານລາກໃຕ້ພີ່ນ້ອງ. ກະຊິປະມານນີ້ແຫຼະບັນຍາກາດພີ່ນ້ອງເອີຍ. ກະມີຢູ່ປະມານ 20 ກວ່າຄອບຄົວນີ້ແຫຼະ ເຂົາເຈົ້າຕັ້ງຖິ່ນຖານຢູ່ແຄມພູພີ່ນ້ອງ. ບ້ານນີ້ຈະພິເສດໜ້ອຍໜຶ່ງພີ່ນ້ອງ ກໍເພາະວ່າເຂົາເຈົ້າຈະຢູ່ບ້ານປົກກະຕິເລີຍນະພີ່ນ້ອງ ຢູ່ທັງເວັນກາງຄືນເລີຍ ບໍ່ຄືບ້ານອື່ນນະພີ່ນ້ອງນະ. ຖ້າວ່າບ້ານອື່ນນັ້ນ ສ່ຳນີ້ກໍຈະບໍ່ຢູ່ບ້ານເລີຍນະພີ່ນ້ອງ ໄປໄຮ່ໄປສວນ. ແຕ່ວ່າບ້ານນີ້ຫັ້ນຈະມີຄົນຢູ່ບ້ານຕະຫຼອດ 24 ຊົ່ວໂມງເລີຍພີ່ນ້ອງເອີຍ. ສຳລັບໝູ່ບ້ານໂຕນີ້ນະພີ່ນ້ອງ ເປັນໝູ່ບ້ານຢູ່ຟາກຝັ່ງກັບຈຸດສຸມຊຽງຕູບເດ້ພີ່ນ້ອງເອີຍ. ຖ້າວ່າຂ້າມພາກເຊໄປເບື້ອງນັ້ນຈະເປັນຈຸດສຸມຊຽງຕູບ ຂ້າມມາເບື້ອງນີ້ຈະເປັນບ້ານລາກນີ້ແຫຼະພີ່ນ້ອງ. ບ້ານໂຕນີ້ນະ ບ່າວສົມບູນກໍບໍ່ເຄີຍເຂົ້າມາຈັກເທື່ອເດ້ພີ່ນ້ອງເອີຍ. ອັນນີ້ກໍເຂົ້າມາຄັ້ງແລກເທື່ອທຳອິດເລີຍພີ່ນ້ອງເອີຍ. ແຕ່ວ່າບ້ານເຂົາເຈົ້ານະ ມີໄຟຟ້າໃຊ້ ມີສັນຍານ ແລ້ວກະເປັນໝູ່ບ້ານທີ່ວ່າຄ່ອນຂ້າງວ່າຢາກເວົ້າພາສາຫວຽດຫຼາຍກວ່າພາສາລາວເທິງພີ່ນ້ອງເອີຍ ບ້ານນີ້ ເພາະວ່າເຂົາເຈົ້າຢູ່ໃກ້ຫວຽດ ແຕ່ເຂົາເຈົ້າຈະຮູ້ພາສາຫວຽດຫຼາຍກວ່າພາສາລາວ ແລ້ວກະພາສາຊົນເຜົ່າບລູເຂົາເຈົ້າເອງ. ຕາໂຕນະ ເຂົ້າບໍ່ ອີຫຍັງ ໃນຫຍັງ ອີຫຍັງ ເຂົາເອີ້ນຫຍັງເກາະ? ໃນໝາກແຕງ. ບໍ່ໄດ້ໄປສວນບໍ່ມື້ນີ້? ບໍ່ ຕະເວີນເປາະສະໄລ. ໂອ້ຍ ສວນນະ ບໍ່ມີສວນນະ ຕາຍໝົດ. ບໍ່ ສວນມັນຕົ້ນເດ້ທ່າແມ່. ສວນມັນຕົ້ນບໍ່ໄດ້ເຮັດ ບໍ່ຕົກແຕ່ສວນນະ. ບໍ່ ຕາຍໝົດ ຫຍ້າມັນກໍຕາຍ ຕາຍແລ້ວ ເຜັດກໍຕາຍໝົດ. ຝົນບໍ່ຕົກເດ້. ຝົນບໍ່ຕົກ. ຈັກຫຼັງຄາບ້ານນີ້ ໄດ້ບໍ່ 20? 20 ບໍ່ ອັນ ພໍ ຕັ້ງດົງນີ້ ສີ່ຫຼັງຄາ ຕັ້ງດົງນີ້ນະ ປະດົງນີ້ສີ່ຫຼັງຄາ. ອັນນີ້ລູກ ອັນນີ້ ອັນນີ້ກໍລູກ ອັນນີ້ກໍລູກ. ອັນນີ້ເດ້ຊະ ຜູ້ນີ້ເດ້ ອັນນີ້ລູກ ແຊມບໍ່? ບ້ານກອກອັນນີ້ ບ້ານກອກ ມາຫຼິ້ນຊື່ໆບໍ່? ມາຢາມລູກ. ຢູ່ບ້ານຊະດູນ. ບ້ານຫວຽດ. ເອົາ ບໍ່ ບ້ານລາວ ບ້ານບລູນີ້. ບ້ານບລູ ບ້ານລາວຄືກັນ. ບ້ານແມ່ນະມີລູກສາວຈັກຄົນ? ມີບໍ່ລູກສາວ? ແມ່ບໍ່ມີ ເອົາຜົວແລ້ວ. ບໍ່ ອັນລູກສາວໃດ ເອົາຜົວເບິດລະ. ມາຢູ່ນີ້ຫຼາຍປີແລ້ວເນາະ ບໍ່? ແມ່ນີ້ເກີດຢູ່ກັບບ້ານນີ້ເລີຍບໍ່? ແມ່. ເມື່ອຍນະ ນ້ອງແມ່ ວ່າເມື່ອຍແຕ່ເກີດນີ້ເລີຍ ແຕ່ເກີດວີນີ້ເລີຍ ບໍ່? ໂອ້ຍ ບໍ່ເຂົ້າໃຈ. ບໍ່ຄ່ອຍຮູ້ເນາະ. ບໍ່ວ່າກັນພີ່ນ້ອງ ລາວກໍບໍ່ຄ່ອຍຮູ້ພາສາລາວປານໃດ ພາສາບລູກໍຮູ້ປານນີ້ແຫຼະພີ່ນ້ອງ ຮູ້ໜ້ອຍໜຶ່ງເນາະ. ເບິ່ງບັນຍາກາດພີ່ນ້ອງໃນບ້ານ ຖືວ່າສຸດຍອດເລີຍ. ໝູ່ບ້ານເຂົາເຈົ້ານະພີ່ນ້ອງ ຖືວ່າເປັນໝູ່ບ້ານແປະກັບຫຼັງເຂົາອີ່ຫຼີເດ້ພີ່ນ້ອງນີ້. ຂຶ້ນໄປທາງນັ້ນກໍເປັນພູເປັນຜາ ເປັນໜ້າຜາເລີຍພີ່ນ້ອງເອີຍ. ບ້ານໂຕນີ້ນະຕັ້ງມາໄດ້ປະມານຢູ່ 60-70 ປີແລ້ວພີ່ນ້ອງ ຖືວ່າເປັນບ້ານເກົ່າແກ່ຍາວນານດັ້ງເດີມທີ່ສຸດພີ່ນ້ອງເອີຍ. ຕັ້ງມາດົນຫຼາຍພັນຫຼາຍປີແລ້ວ. ແຕ່ກ່ອນຊາວບ້ານອົບພະຍົບມາຕັ້ງແຕ່ຟາກເບື້ອງນັ້ນພີ່ນ້ອງ ອົບພະຍົບໜີສົງຄາມມາຕັ້ງແຕ່ຝັ່ງເບື້ອງກະປາຍເບື້ອງຫວຽດພີ່ນ້ອງເອີຍ ມາຕັ້ງຖິ່ນຖານບ້ານເຮືອນຢູ່ເຂດນີ້ ກະຖືວ່າ ເປັນຫຼັກເປັນຖານຫຼາຍຜ່າຫຼາຍປີພີ່ນ້ອງ ບໍ່ຫຼຸດ 40 50 ປີແຫຼະ ຜ່ານມາແລ້ວພີ່ນ້ອງ. ກໍເລີຍວ່າເປັນບ້ານຊ່ອງທີ່ວ່າໃຫຍ່ ເປັນບ້ານທີ່ຢູ່ແບບວ່າບໍ່ມີເສັ້ນທາງຕິດຈອດກັບຝັ່ງເມືອງນັ້ນກໍແມ່ນພີ່ນ້ອງ ເພາະວ່າມັນມີນ້ຳເຊກີດກັ້ນນະ. ອັນທາງໂຕນີ້ກໍເປັນທາງສະເພາະບ້ານຊື່ດອກພີ່ນ້ອງເອີຍ ທາງທ່ຽວສະເພາະບ້ານເຂົາເຈົ້າຊື່ໆ ພີ່ນ້ອງ ບໍ່ແມ່ນວ່າທາງຊິຈອດຮອດເສັ້ນທາງໃຫຍ່ອອກໄປເຊໂປນໄດ້ ຖືວ່າເຂົາເຈົ້າຈະຂ້າມເຊໄປຝັ່ງເມືອງນັ້ນ ຈຶ່ງສາມາດເດີນທາງອອກເຊໂປນໄດ້ພີ່ນ້ອງເອີຍ. ຖ້າວ່າພີ່ນ້ອງເຂົ້າມາອາດຈະບໍ່ເຫັນດອກບ້ານນີ້ ເພາະວ່າມັນເປັນບ້ານທີ່ลี้ລັບພີ່ນ້ອງເອີຍ ເປັນບ້ານທີ່ຢູ່ຟາກຝັ່ງນ້ຳ ສ່ວນຫຼາຍຄົນຈະເຂົ້າມາບໍ່ເຖິງ. ອັນນີ້ແມ່ນຄືດ້ານໜ້າທາງບ້ານເຂົາເຈົ້າພີ່ນ້ອງ ດ້ານໜ້າ ຫຼືວ່າທາງເຂົ້າບ້ານເຂົາເຈົ້າ ຈະມີທົ່ງນາຢູ່ທາງໜ້າ ແລ້ວກະແນມເຫັນເຮືອນ ແນມເຫັນພູເຂົາ ແນມເຫັນວິວງາມພີ່ນ້ອງເອີຍ. ກ່ອນທີ່ເຮົາຈະເຂົ້າໄປຢູ່ໃນບໍລິເວນໃນບ້ານເຂົາເຈົ້ານະພີ່ນ້ອງ ເຮົາມາຮອດນີ້ເຮົາກະສັງເກດເບິ່ງວິວກະຖືວ່າງາມສຸດຍອດນະ. ຖ້າເປັນຍາມຝົນ ປ່າໄມ້ຂຽວແຮງ ຄືວ່າສຸດຍອດເລີຍພີ່ນ້ອງເອີຍ. ລົມກະພັດແຮງຕະຫຼອດໄປນີ້ລະ ອາກາດເຢັນດີພີ່ນ້ອງ. ຊ່ວງນີ້ມັນກະເປັນຊ່ວງແດດນະພີ່ນ້ອງ ເປັນຊ່ວງເພນແດ່ນະພີ່ນ້ອງ ປະມານ 11 ໂມງຊ່ວງນີ້ນະ ມັນກະເລີຍວ່າເປັນພາບອອກມາໃຫ້ພີ່ນ້ອງໄດ້ເບິ່ງບໍ່ຄ່ອຍງາມປານໃດນະພີ່ນ້ອງ. ຖ້າເປັນຍາມແລງຫຼືຍາມເຊົ້ານີ້ ພາບຄືຈະງາມກວ່ານີ້ພີ່ນ້ອງເອີຍ. ຈາກຈຸດນີ້ເຂົ້າໄປຫາບ້ານກະບໍ່ໄດ້ໄກເດ້ພີ່ນ້ອງເອີຍ. ລົງມານີ້ ຫຍັບໄປທາງນີ້ກະເປັນນ້ຳເຊພີ່ນ້ອງ ພາບໄປເບື້ອງນັ້ນຈະເປັນພູ. ອັນນີ້ແມ່ນທາງໜ້າບ່າວສົມບູນນີ້ເປັນນ້ຳເຊເດ້ພີ່ນ້ອງເອີຍ. ອັນນີ້ແມ່ນແຄມຝັ່ງເຊ. ສ່ວນຫຼາຍຄົນມາຈະເຂົ້າມາບໍ່ຮອດດອກພີ່ນ້ອງ ເພາະວ່າບ້ານບ້ານນີ້ນັ້ນ ມັນຢູ່ຄົນລະຟາກທາງ ເສັ້ນທາງໄປຫວຽດນະພີ່ນ້ອງ. ມີຜູ້ບ່າວແລ້ວນາງຢາວນີ້ກໍດີ. ມີແລ້ວບໍ່ຢາວ? ຜູ້ບ່າວຢາວເອີຍ ບໍ່ທັນມີບໍ່? ຢາວເອີຍ ເພິ່ນນັ້ນເດ້ ສາວເຍືອງມີແລ້ວບໍ່ເຍືອງ? ມີແລ້ວຜູ້ບ່າວ? ມີແລ້ວ. ຜູ້ບ່າວປານໃດຜູ້ບ່າວ? ບ່າວອ້ວນຜູ້ລາວ. ອັນນີ້ສາວເຍືອງພີ່ນ້ອງ ສາວເຍືອງບ້ານລາກ ບ້ານລາກໃຕ້ ຍັງໂສດເພິ່ນວ່າ ບໍ່ ຍັງໂສດຕິ? ຢາກອາຍ ດັງຊິຕ່ອຍຫຼຽວບໍ່? ດັງບໍ່ຕ່ອຍຫຼຽວ? ບໍ່ຮູ້ເລີຍ ແລ້ວມີແຕ່ຫົວ ບໍ່ຮູ້ພາສາລາວຊ້ຳດອກ. ດັງຊິຕ່ອຍບໍ່ຮູ້ ຊິຕ່ອຍດ່ວນນີ້ດັງ. ຫວຽດນາມ ຫວຽດນາມນະ ຮູ້. ຜູ້ສາວເຂດນອກເທົ່າໃດກໍຢາກອາຍກ້ອງເລີຍນະພີ່ນ້ອງນະ. ຫວຽດນາມ ສາວຢາວ ໂອ້ຍ ຫວຽດນາມຮູ້ເນາະ ຢາວເນາະ. ນອນຄັກແທ້ ຢາວ ຢາວ ແຮງ. ວ່າແມ່ເຖົ້າ ອີດກະຢາກຫວຽດຕິ ກະຢາກລາວຕະເວີນ. ຢາກຫວຽດ ຫວຽດ ຢາກຫວຽດເງິນຫຼາຍ. ຕະຢອນ ຕະຢອນເອັດ ຫວຽດຕະຢອນ ຕະເວີນເອັດ ກະດຽວ. ບ້ານໃຫຍ່ໆນີ້ເດ້ ໃຫຍ່ໆ ຊິປູດ ປູດ ອັນນີ້ໃຫຍ່ໆເນາະ. ໃສ່ໝ້ຽງເບິ່ງ ປໍ ມີແຕ່ເຜັດ. ມັນຫຍັງເກາະ ກິນສົ້ມຫຍັງ ເຂົາເອີ້ນຫຍັງ? ຈາໝ້ຽງ ຈາໝ້ຽງອະໄລ ໃຊ້ໝ້ຽງ ບໍ່ມີໝ້ຽງ. ມີແຕ່ຜູ້ສາວພີ່ນ້ອງ ນີ້ຜູ້ສາວ ອັນນີ້ມີຜົວແລ້ວນີ້. ໂອ້ ມີ ອັນນີ້ມີຜົວແລ້ວຕິນີ້ ຜູ້ນີ້ມີແລ້ວເນາະ. ຜູ້ນີ້ເດ້ຊະ ຜູ້ນີ້ຍັງ ຜູ້ສາວ ຜູ້ນີ້ເດ້ ຜູ້ນີ້ຜູ້ສາວອີກ ອັນນີ້ກໍຜູ້ສາວອີກ. ຜູ້ນັ້ນບໍ່ຮູ້ເວົ້າພາສາລາວຜູ້ນັ້ນເນາະ ບໍ່ ລາວບໍ່ຮູ້ເວົ້າພາສາລາວ ສາວນະ ສາວອີ່ຫຍັງເກາະ ຊື່ລາວ ບໍ່ ເອົາເໝາະ ເອົາເໝາະໂຕ ນີ້ນະ ນີ້ ນີ້ ເໝາະເຍືອງ ເອົາເໝາະເຍືອງ. ອາເມາະເຍືອງຄືເກົ່າພີ່ນ້ອງ. ອ້າວ ເມືອເດີ ບັດນີ້ເດີ ຈູເດີ. ໄປ ໄປຫຼິ້ນ ໄປ ໄປບໍ່? ຜູ້ສາວເຂດນີ້ພີ່ນ້ອງ ເຂົາເຈົ້າຈະເປັນຄົນແບບວ່າຂີ້ອາຍພີ່ນ້ອງ ບໍ່ແມ່ນວ່າເຂົາເຈົ້າຂີ້ຄຸຍເດ້ ແຕ່ວ່າຖ້າວ່າເຂົາເຈົ້າຮູ້ພາສາປາກເວົ້າລົມກັບເຮົານະ ເຂົາເຈົ້າກໍລົມກັບເຮົາແບບທຳມະດາ ແບບເປັນພີ່ເປັນນ້ອງ ແບບຄືວ່າລຶ້ງເຄີຍ ແບບວ່າຄືວ່າສະໜິດສະໜົມກັນມາແຕ່ໃດໆນະພີ່ນ້ອງ. ເຂົາເຈົ້າຈະລົມແບບເປັນກັນເອງ ຖືວ່າເຮົາສາມາດນັ່ງລົມນັ່ງຫຼິ້ນກັບເຂົາເຈົ້າໄດ້ເບິດຄືນພີ່ນ້ອງ. ເອົ້າ ພີ່ນ້ອງ ມື້ນີ້ບ່າວສົມບູນກະເຂົ້າມາ ຜ່ານມາຊື່ໆດອກ ເຂົ້າມາແລ້ວກໍເລີຍຖ່າຍຄລິບວັດລາກຫຼັກໄຕໃຫ້ພີ່ນ້ອງໄດ້ເບິ່ງ ຊັ້ນແລ້ວກະຊິເດີນທາງກັບອອກເມືອລະພີ່ນ້ອງເອີຍ. ຢ່າລືມກົດໄລ ກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.